ສະບາຍດີ, ຊື່ ຈັນທະຈອນ, ອາຊີບພະນັກງານ, ປັດຈຸບັນແມ່ນສຶກສາຢູ່ມະຫາວິທະຍາໄລແຫ່ງຊາດ, ນຳໃຊ້ແບຣນຮອນດ້າ ຍີ່ຫໍ້ຊິດຕີ້, ນຳໃຊ້ເວລາ 1 ປີ ແລ້ວກໍ 6 ເດືອນ. ການທີ່ຮູ້ຈັກແບຣນຮອນດ້ານີ້ແມ່ນຮູ້ນຳຄອບຄົວ ແລ້ວກໍໝູ່ຄູ່ ແລ້ວກໍສັງຄົມອອນລາຍ. ສ່ວນໃຫຍ່ລະແມ່ນຮູ້ນຳຄອບຄົວ ເພາະວ່າທາງນ້ອງສາວ ແລ້ວກໍເອື້ອຍແມ່ນໃຊ້ແບຣນຂອງຮອນດ້າ. ເພາະວ່າແບຣນຮອນດ້ານີ້ເປັນແບຣນທີ່ໜ້າເຊື່ອຖື ແລ້ວກະບໍລິສັດເປັນບໍລິສັດທີ່ໃຫຍ່ ແລ້ວກະກໍ່ຕັ້ງໄດ້ມາດົນ ແລ້ວກະມີຄຸນນະພາບ ການບໍລິການດີ, ອາໄຫຼ່ແມ່ນຫາໄດ້ງ່າຍ. ເຫດການທີ່ຮູ້ສຶກວ່າໂຊກດີນີ້ແມ່ນໃນການໃຊ້ຊີວິດປະຈຳວັນເນາະ ຈະໄດ້ເພິ່ງພາອາໄສ ແລ້ວກະສະດວກສະບາຍໃນການຂັບຂີ່ ເພາະວ່າມັນຈະມີລູກຫຼິ້ນຫຼາຍ, ສອງມາລະແມ່ນມີຄວາມປະຢັດ, ສາມມາລະແມ່ນມີຄວາມປອດໄພ. ກ່ອນທີ່ເຮົາຈະຕັດສິນໃຈມາຊື້ຮອນດ້າຊິດຕີ້ນີ້ເນາະ ພວກເຮົາກະໄດ້ຊອກຫຼາຍລຸ້ນຫຼາຍແບຣນພໍສົມຄວນ, ແຕ່ວ່າໄດ້ມາລອງຂັບ ແລ້ວກະມາລອງນຳໃຊ້ຕົວຈິງເບິ່ງ ແລ້ວແມ່ນຮູ້ສຶກມັກ ແລ້ວກະຕັດສິນໃຈຊື້. ແລກໆເຮົາກະຄິດວ່າລະບົບເນາະ ລະບົບການໃຊ້ເພື່ອຄວາມສະດວກສະບາຍນີ້ຈະທຽບເທົ່າກັບແບຣນອື່ນບໍ່, ແຕ່ວ່າເຮົາໄດ້ມາລອງຂັບຕົວຈິງເນາະ ລະບົບໃນຟັງຊັນແມ່ນມີລູກຫຼິ້ນຫຼາຍເນາະ, ບໍ່ວ່າຈະເປັນປຸ່ມສະຕາດ, ບໍ່ວ່າຈະເປັນລະບົບສຳຜັດໜ້າຈໍ ແລ້ວກະປຸ່ມອີອອນທີ່ປະຢັດນ້ຳມັນ ແລ້ວກະບລູທູດ ເຊິ່ງເຮັດໃຫ້ເຮົາສະດວກສະບາຍໃນການຂັບຂີ່, ເປັນການຟັງເພງ, ລົມໂທລະສັບ, ສຳຄັນລະແມ່ນມີແຜນທີ່ຢູ່ໜ້າຈໍໃນການນຳທາງເຮົາໄປຮອດຈຸດໝາຍເນາະ. ສ່ວນໃນການນຳໃຊ້ຮອນດ້າທີ່ເຮົາມັກທີ່ສຸດນີ້ເນາະ, ໜຶ່ງລະແມ່ນມີຄວາມສະດວກສະບາຍໃນການຂັບຂີ່, ສອງມາລະແມ່ນປະຢັດເນາະ, ສາມມາລະແມ່ນມີຄວາມປອດໄພໃນການເຊບຕີ້. ສຳລັບໂຕເຮົາເອງເນາະ ຮູ້ສຶກວ່າມີຄວາມຄຸ້ມຄ່າຫຼາຍໃນການຕັດສິນໃຈຊື້ແບຣນຮອນດ້ານີ້ ເພາະວ່າມັນລາຄາກໍເໝາະສົມ ແລ້ວກະມັນກະປະຢັດ ແລ້ວກະມີຄວາມທົນທານສູງ. ປະໂຫຍດທີ່ເຮົາຈະແນະນຳໃນການນຳໃຊ້ຮອນດ້ານີ້ເນາະ, ຖ້າວ່າທ່ານໃດຍັງບໍ່ທັນມີລົດ ຫຼືວ່າມີແລ້ວຢາກໄດ້ຄັນໃໝ່, ຢາກໃຫ້ມາລອງຂັບເບິ່ງຢູ່ທີ່ສູນເນາະ. ຂໍຂອບໃຈເນາະ.